ສາວທີ່ໄດ້ຮັບລາງວັນຮອງອັນດັບທີຫ້າ ໄດ້ແກ່ນາງສາວງາມໝາຍເລກ ຂໍສະແດງຄວາມຍິນດີກັບນາງສາວງາມໝາຍເລກ 10 ນາງສາວເພັດໄພ ຟ້າບົກຄຳຈັນ. ແລະຕໍ່ໄປຈະເປັນການປະກາດສາວງາມຜູ້ທີ່ໄດ້ຮັບລາງວັນຮອງອັນດັບສີ່ ຂໍສະແດງຄວາມຍິນດີກັບສາວງາມໝາຍເລກ ຂໍສະແດງຄວາມຍິນດີກັບສາວງາມໝາຍເລກ 16 ນາງສາວສຸນິຕາ ວິທະຍາພອນ. ແລະສຳລັບນາງສາວງາມທີ່ໄດ້ຮອງອັນດັບທີສາມ ໄດ້ແກ່ນາງສາວງາມໝາຍເລກ ຂໍສະແດງຄວາມຍິນດີກັບນາງສາວງາມໝາຍເລກ 22 ນາງສາວສຸສາດາ ມີໄຊພົນ. ຂໍເຊີນສາມນາງສາວງາມຂຶ້ນໄປສູ່ໜ້າເວທີອີກເທື່ອໜຶ່ງ. ຂໍເຊີນສາມນາງສາວງາມ ໝາຍເລກ 4 ໝາຍເລກ 26 ແລະກະໝາຍເລກ 17. ຢຸດ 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 ເຈົ້າ. ເຈົ້າ ແລ້ວກໍຕໍ່ໄປເນາະ ຈະເປັນການປະກາດສຳລັບສາວງາມຜູ້ທີ່ໄດ້ຮັບຮອງອັນດັບສອງເນາະ. ຂໍສະແດງຄວາມຍິນດີກັບສາວງາມໝາຍເລກ ຂໍສະແດງຄວາມຍິນດີກັບສາວງາມໝາຍເລກ 17 ນາງສາວຍານິສາ ກຸລິຍະພົນ. ເຫຼືອສອງນາງງາມ ກ້າວຂຶ້ນໄປສູ່ໜ້າເວທີອີກ ໜຶ່ງ ສອງ ກ້າວ. ຢຸດ ຢຸດກ່ອນ ຢຸດກ່ອນນະ. ສະນັ້ນ ຈັບມືກັນໄວ້ເນາະ ສອງນາງງາມຈັບມືກັນໄວ້. ສະນັ້ນ ລາງວັນທີ່ຂ້າພະເຈົ້າຈະປະກາດຕໍ່ໄປນີ້ ຄືນາງສັງຂານປະຈຳປີ ພ.ສ. 2569 ຈ.ສ. 1388 ຄ.ສ. 2026. ຖ້າວ່າບໍ່ໄດ້ປະກາດນາງສາວຄົນໃດ ແປວ່ານາງສາວຄົນນັ້ນໄດ້ເປັນຮອງອັນດັບທີໜຶ່ງ. ສະນັ້ນ ກ່ອນທີ່ຈະປະກາດ ຂ້າພະເຈົ້າຂໍແນະນຳສອງນ້ອງນີ້ໃຫ້ຮູ້ຈັກນຳກັນອີກຕື່ມຄັ້ງໜຶ່ງ. ສຳລັບນາງສາວງາມໝາຍເລກ 26 ນ້ອງເປັນດີກີ ນາງສາວທີ່ກຳລັງສຶກສາຕໍ່ຢູ່ ສປ ຈີນ ແລະ ສຳລັບນາງສາວງາມໝາຍເລກ 4 ນ້ອງເປັນນັກສຶກສາ ເປັນນັກຮຽນ ສັງກັດຢູ່ທີ່ໂຮງຮຽນປະຊາທິປະໄຕ. ຈະເປັນນາງສາວງາມຄົນໃດທີ່ຈະໄດ້ຂີ່ຫຼັງໝູປ່າເປັນພາຫະນະ? ນາງສັງຂານປະຈຳປີນີ້ ໄດ້ແກ່ນາງສາວງາມໝາຍເລກ ໃນດິນແດນແຫ່ງເມືອງມໍລະດົກໂລກ ປະຈຳປີ ຈ.ສ. 1388 ຄ.ສ. 2026. ຂໍສະແດງຄວາມຍິນດີກັບນາງ ໄດ້ຮັບການອະນຸມັດພາວິຈາກທະນາຄານ JDB ແລະ ປັດຈຸບັນນີ້ນ້ອງສາວ ລິຕາ ແສງສະຫວັນ ໄດ້ເປັນນາງສັງຂານເຕັມຕົວແລ້ວ. ແລະ ອັນດັບຕໍ່ໄປ ຂ້າພະເຈົ້າຂໍຖືເປັນກຽດຮຽນເຊີນ ທ່ານ ວິລະສັກ ໄຊຍະສິດ ຫົວໜ້າທະນາຄານຮ່ວມພັດທະນາ JDB ສາຂາແຂວງຫຼວງພະບາງ ເປັນກຽດຂຶ້ນມອບເງິນລາງວັນໃຫ້ແກ່ເຈັດນາງສາວງາມ. ກະຖືວ່າທາງທະນາຄານຮ່ວມພັດທະນາ JDB ໄດ້ມອບລາງວັນໃຫ້ແກ່ນາງສັງຂານໃນປີນີ້. ອັນດັບທີໜຶ່ງແມ່ນໄດ້ຮັບເງິນສົດມູນຄ່າ 27 ລ້ານກີບ. ໃຫ້ທ່ານຫົວໜ້າທະນາຄານຢູ່ທາງດ້ານໜ້າ ແລ້ວນ້ອງສາວຂຶ້ນໄປຮັບເອົາເທື່ອລະນ້ອງເນາະ. ເອົາ ຂໍເຊີນທັງສອງຂຶ້ນໄປຮັບເອົາເທື່ອລະນ້ອງເລີຍ. ເຈົ້າ ເນາະ ສຳລັບລາງວັນຮອງອັນດັບທີໜຶ່ງ ແມ່ນໄດ້ຮັບເງິນສົດມູນຄ່າ 23 ລ້ານກີບ. ແລະ ສຳລັບຮອງອັນດັບທີສອງເນາະ ແມ່ນໄດ້ຮັບເງິນສົດມູນຄ່າ 22 ລ້ານກີບ. ຮອງອັນດັບທີສາມ ໄດ້ຮັບເງິນ